ຮັກແພງເກືອບນ້ຳຕາໄຫຼ, ນັ່ງຢູ່ໃນບ້ານຊື່ໆ ກໍມີເຊີໄພກ້ອນໃຫຍ່ຈາກພໍ່ຮັກທັງສອງທ່ານນີ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ, ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ອີກແລ້ວ. ມີຂໍ້ມູນຂ່າວສານໃໝ່ໆ ສົດໆ ຮ້ອນໆ ຂອງນ້ອງຮັກແພງ ແລະ ກະພໍ່ຮັກສອງທ່ານ. ຢູ່ບໍ່ຢູ່ ນ້ອງຮັກແພງກຳລັງພັກຜ່ອນຢ່ອນໃຈຢູ່ທາງບ້ານຢູ່ທາງຊ່ອງ ເພາະວ່າເຮັດຫຍັງບໍ່ໄດ້ ໄປໃສບໍ່ເປັນ ເພາະຍັງເຈັບບາດແຜທີ່ຕົນເອງກຳລັງໄສຍະກຳ ໄປເສີມດັງໃຫ້ມັນດັງໃຫຍ່ ໃຫ້ມັນໂມຂຶ້ນຕື່ມ ເພີ່ມຄວາມສວຍງາມ. ລະດູການທີ່ຈະເຂົ້າມາເຖິງນີ້ ຈະເຫັນລຸກໃໝ່ ຄວາມແປກຕາແປກໃຈຈາກນ້ອງຮັກແພງແນ່ນອນ. ແລ້ວເລື່ອງລາວມັນເປັນໄປເປັນມາຄືແນວໃດທ່ານຜູ້ຊົມ? ດັ່ງທີ່ພວກເຮົາຮູ້ຈັກກັນດີແລ້ວວ່າ ນ້ອງຮັກແພງນີ້ນະ ເປັນຄົນໜຶ່ງທີ່ມີບຸນວາສະໜາ. ຢູ່ເຮືອນລ້າໆກໍມີມາໄລເຂົ້າ, ຢູ່ເຮືອນລ້າໆກໍມີຄົນຊື້ເຂົ້າຊື້ຂອງມາໃຫ້. ແລ້ວມື້ນີ້ກໍເປັນອີກມື້ໜຶ່ງທີ່ນ້ອງຮັກແພງເນາະ ຮູ້ສຶກດີອົກດີໃຈ ເພາະວ່າຖືກເຊີໄພຈາກພໍ່ຮັກທັງສອງຄົນ. ທ່ານຜູ້ຊົມ, ພໍ່ຮັກສອງຄົນນີ້ເພິ່ນຊື່ອີ່ຫຍັງ? ດຽວເຈ ບ່າວລາວຈະໄປຊອກເບິ່ງຈັກຄາວກ່ອນເດີ. ພໍ່ຮັກສອງຄົນນີ້ຊື່ວ່າ ນີ້ນະ ນີ້ນະ ພໍ່ແສງກັບພໍ່ຕົ້ນ ເຊີໄພລູກສາວ. ເຊີໄພອີ່ຫຍັງວ່າຕິ? ໄປນຳເຊີໄພຮອດເຮືອນ ແລ້ວກໍພ້ອມຈັບມືຖືແຂນໃຫ້ນ້ອງຮັກແພງໄປເລືອກເອົາເລີຍ. ພໍ່ຮັກບຸກເຊີໄພເຖິງບ້ານ. ງານນີ້ພໍ່ຮັກນ້ອງຮັກແພງ ພານ້ອງຮັກແພງໄປຊື້ເຄື່ອງປັບອາກາດ ຫຼືວ່າແອນັ້ນເອງ ເພື່ອຕິດໃນບ້ານທີ່ກຳລັງຣີໂນເວດ ທຳເອົານ້ອງຮັກແພງປຶ້ມໜັກມາກ. ໜ້າຈະເອົາໄປຕິດຢູ່ໃນຫ້ອງທີ່ວ່ານ້ອງຮັກແພງຈະຈັດເອົາເປັນຫ້ອງ ເອົາໄວ້ເປັນຫ້ອງຮັບແຂກ ແລະ ກໍເອົາໄວ້ເປັນຫ້ອງໄລສົດ. ຖ້າກໍລະນີວ່າມື້ໃດບໍ່ມີໄລສົດໃນລາຍການໃຫຍ່, ນ້ອງຮັກແພງກໍຈະໄລສົດຄົນດຽວ ຫຼືວ່າສອງຄົນກັບໝູ່ ນັ່ງຢູ່ໃນຫ້ອງໂຕນັ້ນໄລສົດ. ໜ້າຈະເອົາໄປຕິດຫ້ອງນີ້ຫຼືບໍ່ ທ່ານຜູ້ຊົມເນາະ? ຂະໜາດວ່າຫ້ອງໄລສົດຫ້ອງໃຫຍ່, ຫ້ອງທຳລາຍການຫ້ອງໃຫຍ່ ຍັງບໍ່ທັນອອກມາ, ກໍມີ FC ແຟນຄລັບ ພໍ່ຮັກແມ່ຮັກເຫັນໃຈ ພາກັນຊື້ເຄື່ອງປັບອາກາດໄປໃສ່ຫ້ອງນັ້ນເປັນທີ່ຮຽບຮ້ອຍແລ້ວ. ລໍຖ້າເບິ່ງ ເຈ ບ່າວລາວວ່າ ຄັນຖ້າຫ້ອງຊ້ອມ ຫຼືວ່າຫ້ອງໄລສົດຫ້ອງໃຫຍ່ ມັນໄດ້ຖືກສ້າງຂຶ້ນ ຖືກປັບປຸງຣີໂນເວດຂຶ້ນມາອີ່ຫຼີອີ່ຫຼໍ ເຈ ບ່າວລາວຄິດວ່າ ເຄື່ອງປັບອາກາດ, ໂຊຟາ, ຈໍທີວີ, ໂທລະທັດ ຕ້ອງມີ FC ແຟນຄລັບເຂົ້າມາຊັບພອດ ແລະ ເຂົ້າມາຊ່ວຍເຫຼືອນາງແນ່ນອນ. ແລະ ຄັ້ງນີ້ບໍ່ໄດ້ເປັນຂອງຖືກໆ ຕາມທີ່ເຫັນຮູບທີ່ຫຼຸດອອກມາແລ້ວ, ໜ້າຈະເປັນຂອງຊຳຊຸງຫຼືບໍ່ ທ່ານຜູ້ຊົມ? ໂອ້ ຄັນຖ້າເປັນຍີ່ຫໍ້ນີ້ ກໍຖືວ່າແພງສຸດຢູ່ໃນປະເທດລາວນີ້ ປັດຈຸບັນນີ້ກໍຊິຕົກຢູ່ປະມານ 7 ລ້ານພຸ້ນໃດ໋ ຊຳຊຸງ ທ່ານຜູ້ຊົມເອີຍ. ເຄື່ອງປັບອາກາດຊຳຊຸງຢູ່ລາວນີ້ 5 ເຖິງ 7 ລ້ານ ຈະຕົກຢູ່ປະມານໝື່ນກວ່າ ເກືອບ 20,000 ເນາະທ່ານຜູ້ຊົມ, ໝື່ນຕົ້ນໆ ອາດຈະ 9,000 ຫາ 11,000 12,000 ນີ້ແຫຼະທ່ານຜູ້ຊົມ. ໃຜຈະໄປຄິດ ຈາກເດັກນ້ອຍຄົນໜຶ່ງ ສຸຂະພາບຮ່າງກາຍກໍບໍ່ແຂງແຮງ ເຄີຍເກີດອຸບັດຕິເຫດ ໃຜໆ ໄທບ້ານກໍຄິດວ່າມັນຄົງຈະບໍ່ສາມາດຮ້ອງລຳທຳເພງໄດ້ແລ້ວ, ແຕ່ນ້ອງຮັກແພງບຶກບືນຝ່າຟັນ ສິ່ງທີ່ທຸກຄົນຄິດ ນ້ອງຮັກແພງເຮັດ ເຮັດມັນໄດ້ຈົນເຫັນປະຈັກຕາ, ຈາກປອດອັກເສບ ຈາກປອດຮົ່ວ ປອດຫຍັງຕ່າງໆ ກາຍມາເປັນສິນລະປິນຊັ້ນນຳຂອງວົງສາວນ້ອຍລຳເພີນໂຊ. ແລ້ວ FC ແຟນຄລັບກໍຕັ້ງຕາລໍຄອຍ ຢາກໃຫ້ມົດຄັນໄຟຊີຊັ້ນ 2 ນີ້ເກີດຂຶ້ນມາໄວໆ ເກີດຂຶ້ນມາຮີບດ່ວນ ເພາະອົດໃຈບໍ່ໄດ້ແລ້ວ. ລາຍການນີ້ມັນຫ່າງຫາຍໄປນີ້ ໂອ້ຍ ຊິເກືອບເຂົ້າເດືອນແລ້ວເດ້ທ່ານຜູ້ຊົມເອີຍ. ເພາະສະນັ້ນແລ້ວ ຫຼາຍຄົນຍັງຕິດອົກຕິດໃຈຢູ່. ໂອ້ຍ ຂໍອະໄພ ດັນໄປເຕະກ້ອງ. ຕິດອົກຕິດໃຈ ແລະ ໃຫ້ຄວາມສົນໃຈຫຼາຍໆ. ຄັນຖ້າວ່າຢຸດໄປແບບນີ້ ດຽວ FC ແຟນຄລັບຈະລືມ ແລ້ວກໍຈະຈາງຫາຍໄປ. ອີກຈັກໜ້ອຍໜຶ່ງ ບາດເຈົ້າກັບຄືນມາ ຄົນອາດຈະບໍ່ສົນໃຈຫຼາຍກໍເປັນໄດ້. ເພາະສະນັ້ນແລ້ວ ຮີບຫາຍດີ ເຈບ່າວລາວກໍຄິດວ່າ ນ້ອງຮັກແພງ ຖ້າຫາກວ່າຈະມູກຫາຍດີແລ້ວ ຊີຊັນ 2 ຄົງເກີດຂຶ້ນມາແນ່ນອນ. ແຕ່ວ່າໄດ້ຍິນຂ່າວໆວ່າມື້ນີ້ວັນທີ 25 ນ້ອງຮັກແພງກັບອ້າຍມານະຖືກຮັບເຊີນໄປໃນລາຍການ ໃນການໄລຟ໌ສົດຂອງສິນລະປິນຄົນໜຶ່ງ. ບໍ່ຮູ້ວ່າສິນລະປິນຄົນນີ້ຄືຢູ່ທາງຟາກຝັ່ງສາວນ້ອຍລຳເພີນໂຊບໍ່ ຫຼືວ່າຢູ່ຄົນລະຄະນະ. ເຫັນເພິ່ນປະກາດອອກມາຢູ່ຕັ້ງແຕ່ມື້ວານນີ້ແຫຼະ ເປີດໂຕມານະກັບຮັກແພງວ່າຊັ້ນ ສິນລະປິນຮັບເຊີນໃນໄລຟ໌ສົດມື້ນີ້ ໃຫ້ທຸກຄົນຕິດຕາມເດີ. ແລ້ວບໍ່ຮູ້ວ່າມື້ນີ້ນີ້ຊື້ແອໄປແລ້ວ ຈະໄປຕິດຕັ້ງມື້ນີ້ເລີຍບໍ່ ຫຼືວ່າມື້ອື່ນຈຶ່ງຕິດຕັ້ງ. ບໍ່ຮູ້ວ່າຊື້ໄປແລ້ວ ເຂົາເຈົ້າມີໜ່ວຍງານຕິດຕັ້ງໃຫ້ຫຼືບໍ່ເນາະ. ທາງຝັ່ງໄທນະ ໜ້າຈະເປັນແບບນັ້ນນະທ່ານຜູ້ຊົມເນາະ. ແລ້ວເຮົາມາລໍຕິດຕາມເບິ່ງວ່າ ແອໜ່ວຍນີ້ຈະເອົາໄປຕິດຕັ້ງຢູ່ໝ່ອງໃດ ຢູ່ຫ້ອງໃດ ຫຼືວ່າຫ້ອງຊ້ອມໂຕໃຫຍ່ໆແມ່ນບໍ່ ຢູ່ທາງຫຼັງບ້ານ ຫຼືວ່າຫ້ອງໄລຟ໌ສົດ ສ່ຳຫ້ອງນອນຫ້ອງໜຶ່ງຢູ່ໃນເຕົ້າເຮືອນໃຫຍ່. ທ່ານຜູ້ຊົມ ອັນນີ້ເຈບ່າວລາວກໍຕ້ອງຂໍສະແດງຄວາມດີໃຈມາ ນະ ທີ່ນີ້ດ້ວຍ ແລ້ວກໍຕ້ອງຂໍຂອບບຸນຂອບຄຸນ ຄຸນພໍ່ຄຸນແມ່ ຜູ້ທີ່ຮັກ ຜູ້ທີ່ຫອມ ຜູ້ທີ່ອຸດົນ ອີດູສົງສານທ່ານຜູ້ຊົມເນາະ. ຍາມນີ້ເຖິງແມ່ນວ່າຍາມລະດູຝົນ ແຕ່ຮອດສາຍໆ ບ່າຍໆມາ ມັນກໍຮ້ອນຢູ່ເດ້. ເພື່ອວ່າເຫັນຄວາມຕັ້ງໃຈຂອງລູກຂອງເຕົ້າທີ່ຈະໄລຟ໌ສົດ ແລ້ວກະເຮັດໃຫ້ພໍ່ໆແມ່ໆໄດ້ເຫັນການເຄື່ອນໄຫວຂອງນ້ອງຕະຫຼອດ. ພໍ່ຮັກທັງສອງຄົນນີ້ຈຶ່ງໄດ້ຕັດສິນໃຈເດີນທາງມາຫາ ແລ້ວກໍຊວນນ້ອງຮັກແພງໄປຊື້. ກະ ໂອ້ ບໍ່ຄິດບໍ່ຝັນວ່າຄົນເຮົາຢູ່ເຮືອນຊື່ໆ ກໍມີຊີ້ນມາຫາ ມີປາມາສູ່ ພາສາລາວວ່າເນາະ ຄຳສຸພາສິດພາສາລາວວ່າເນາະ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍບໍ່ມີຫຍັງມາກມາຍ ເອົາການເຄື່ອນໄຫວຂອງນ້ອງຮັກແພງ ມາບອກມາກ່າວ ມາເລົ່າມາຕ້ອນ FC ແຟນຄລັບ ຜູ້ໃດທີ່ໄດ້ເບິ່ງແລ້ວກໍດີໃຈໄປ ຜູ້ໃດຍັງບໍ່ທັນເບິ່ງ ຖ້າເຫັນຄລິບນີ້ເນາະ ກໍຊ່ວຍກັນເຂົ້າມາກົດໄລກົດແຊ ມາສະໜັບສະໜູນເຈບ່າວລາວແດ່ເນາະ. ຖ້າຜູ້ໃດກົດໄລກົດແຊ ໂດຍສະເພາະຄືກົດຕິດຕາມ ກໍຈະບໍ່ພາດໃນຄລິບຕໍ່ໄປເນາະ. ທີ່ສຳຄັນກໍຄືຢ່າກົດຂ້າມໂຄສະນາ ເພື່ອເປັນກຳລັງອົກກຳລັງໃຈໃຫ້ເຈບ່າວລາວແດ່ ຈາກຊ່ອງຢູທູບນ້ອຍໆ ທີ່ຢາກຈະເຮັດຄລິບເຮັດຂ່າວໆ ເພື່ອຫວັງວ່າຈະເປັນກະບອກສຽງອັນໜຶ່ງເນາະ ເຮັດໃຫ້ສິນລະປິນຄົນນີ້ມີຊື່ສຽງໂດ່ງດັງ ບໍ່ວ່າຈະຢູ່ທາງຝັ່ງໄທ ແລະກະຝັ່ງລາວເນາະ. ຢ່າງໜ້ອຍໆກໍມີຄົນລາວຕິດຕາມຢູ່ບໍ່ຫຼາຍກໍໜ້ອຍ. ເພາະສະນັ້ນແລ້ວ ເຈບ່າວລາວກໍຂໍເປັນກະບອກສຽງອັນໜຶ່ງໃຫ້ນ້ອງຮັກແພງກໍແລ້ວກັນເນາະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ຂໍຄວາມກະລຸນາໃຫ້ທຸກທ່ານສົ່ງຂ່າວມາຫາເຈບ່າວລາວທາງໃຕ້ຄອມເມັນແດ່ເນາະ. ແລ້ວກໍຄລິບໜ້າມັນຈະເປັນຄລິບອີ່ຫຍັງ ຫຼັງຈາກທີ່ໄປຊື້ແລ້ວ ເຂົາເຈົ້າຈະພາກັນກັບມາເຮືອນມາຊານບໍ່ ມາກິນເຂົ້າກິນນ້ຳນຳກັນບໍ່ ຫຼືຈະພານ້ອງຮັກແພງໄປເຮັດອີ່ຫຍັງ. ແລ້ວສິ່ງສຳຄັນເຮົາຕ້ອງມາລໍລຸ້ນວ່າ ມື້ໃດທີ່ນ້ອງຮັກແພງຈະເປີດພາສເຕີ ຈະເປີດຜ້າປິດປາກ. ຫຼາຍຄົນລໍຖ້າເບິ່ງຈະມູກຂອງນ້ອງຮັກແພງວ່າມັນມີຄວາມສວຍງາມ ມັນໂດ່ງ ມັນດັງຄືແນວໃດ ໃຫ້ຕິດຕາມກັນໃນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.